ທ່ານຜູ້ຊົມ ໄປຕໍ່ທີ່ບັນຍາກາດປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກປະຊາຊົນຂັ້ນແຂວງຊຸດທີ 5 ຢູ່ທີ່ທາງບ້ານສີບຸນເຮືອງ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ທ່ານຜູ້ຊົມທີ່ເຄົາລົບ, ບັນຍາກາດການປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ຢູ່ວັດສີບຸນເຮືອງໃນມື້ນີ້ ເຫັນໄດ້ວ່າຜູ້ມີສິດປ່ອນບັດເລືອກຕັ້ງມາໃຊ້ສິດປະຊາທິປະໄຕຂອງຕົນຕັ້ງແຕ່ເຊົ້າ ເພື່ອເລືອກເອົາຜູ້ແທນຂອງຕົນໄປນັ່ງໃນສະພາ. ເຊິ່ງບ້ານສີບຸນເຮືອງມີຜູ້ມີສິດປ່ອນບັດເລືອກຕັ້ງທັງໝົດ 1,240 ຄົນ, ຍິງ 640 ຄົນ. ສຳລັບໜ່ວຍປ່ອນບັດທີ່ວັດບ້ານສີບຸນເຮືອງ ເປັນອີກຈຸດໜຶ່ງທີ່ໂທລະພາບແຫ່ງຊາດລາວທຳການຖ່າຍທອດສົດໃຫ້ທ່ານຜູ້ຊົມໄດ້ເຫັນບັນຍາກາດບັດເລືອກຕັ້ງປະຫວັດສາດຄັ້ງນີ້. ເຊິ່ງຈຸດນີ້ມີທ່ານ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ມາໃຊ້ສິດປະຊາທິປະໄຕປ່ອນບັດຄັດເລືອກເອົາຜູ້ແທນໄປເຮັດໜ້າທີ່ອັນຊົງກຽດໃນສະພາແຫ່ງຊາດ ແລະ ສະພາປະຊາຊົນນະຄອນຫຼວງວຽງຈັນ. ທ່ານຜູ້ຊົມ, ບ້ານສີບຸນເຮືອງມີເນື້ອທີ່ທັງໝົດ 310,114 ຕາແມັດ, ປະກອບມີ 329 ຫຼັງຄາເຮືອນ ແລະ 344 ຄອບຄົວ, ມີປະຊາກອນທັງໝົດ 1,954 ຄົນ, ເພດຍິງ 985 ຄົນ. ໃນນີ້ ຜູ້ມີສິດປ່ອນບັດເລືອກຕັ້ງມີທັງໝົດ 1,240 ຄົນ, ເພດຍິງ 640 ຄົນ. ໃນນາມພົນລະເມືອງລາວຜູ້ໜຶ່ງ, ຂ້າພະເຈົ້າກໍຮູ້ສຶກພາກພູມໃຈເປັນຢ່າງຍິ່ງ ທີ່ໄດ້ປະຕິບັດສິດພັນທະຂອງຕົວເອງ ໃນການເລືອກເອົາຕົວແທນທີ່ດີ ເອົາຜູ້ສະມາຊິກສະພາແຫ່ງຊາດ ກໍຄືສະມາຊິກສະພາປະຊາຊົນ ຄົບມາດຕະຖານເງື່ອນໄຂ ເຂົ້າໄປປະຕິບັດໜ້າທີ່ຢູ່ສະພາແຫ່ງຊາດ ກໍຄືສະພາປະຊາຊົນຂັ້ນແຂວງ ຂັ້ນນະຄອນຫຼວງ ເພື່ອເປັນຕົວແທນຂອງພໍ່ແມ່ພີ່ນ້ອງປະຊາຊົນຜູ້ມີສິດເລືອກຕັ້ງທັງໝົດ ແລະ ປະຕິບັດພັນທະ. ພັນທະມີຫຍັງສຳຄັນແດ່? ໜຶ່ງ ກໍປົກປ້ອງສິດ ແລະ ຜົນປະໂຫຍດຂອງປະຊາຊົນ, ສອງ ກໍຊ່ວຍບັນຫາຕ່າງໆທີ່ເຂົາເຈົ້າເດືອດຮ້ອນ, ອັນທີສາມ ກໍອອກແຮງໂຄສະນາເຜີຍແຜ່ລັດຖະທຳມະນູນກົດໝາຍໃຫ້ກວ້າງຂວາງເລິກເຊິ່ງ ເພື່ອໃຫ້ປະຊາຊົນເຂົາໄດ້ ພະນັກງານສະມາຊິກພັກ ທະຫານ ຕຳຫຼວດ ຄືປະຊາຊົນບັນດາເຜົ່ານີ້ ຮູ້ເຂົ້າໃຈ ແລະ ປະຕິບັດໃຫ້ເຂັ້ມງວດຕາມລັດຖະທຳມະນູນກົດໝາຍ. ເພາະຜ່ານມາພວກເອງກໍມີຫຼາຍອັນກໍເຮັດບໍ່ທັນໄດ້ຄົບຖ້ວນໝົດ ຖືກຕ້ອງໝົດຕາມກົດໝາຍລັດຖະທຳມະນູນ. ສະນັ້ນ ບັນຫານີ້ກໍເປັນໜ້າທີ່ໜຶ່ງຂອງພົນລະເມືອງ ຈະຕ້ອງໃຫ້ການຕິດຕາມກວດກາຕໍ່ຜູ້ແທນທີ່ຕົນເອງໄດ້ເລືອກໄດ້. ທີມງານພວກເຮົາໄດ້ສຳພາດປະຊາຊົນທີ່ປະຕິບັດພັນທະ ແລະ ສິດຂອງຕົນໃນການມາເລືອກຕັ້ງຄັ້ງນີ້, ຕ່າງກໍມີຄວາມຫວັງວ່າ ຜູ້ແທນທີ່ຕົນເອງເລືອກຈະຊ່ວຍນຳເອົາທັດສະນະຄວາມຄິດເຫັນ, ຄວາມປາດຖະໜາຂອງປະຊາຊົນ, ກໍຄືບັນຫາຂໍ້ຂ້ອງໃຈທີ່ພົບພໍ້ ໄປສະເໜີຕໍ່ລັດຖະບານ, ພາກສ່ວນກ່ຽວຂ້ອງ ເພື່ອຊ່ວຍແກ້ໄຂໃຫ້ທ່ວງທັນ, ມີປະສິດທິພາບ ແລະ ຍືນຍົງ, ໂດຍສະເພາະບັນຫາປາກົດການຫຍໍ້ທໍ້ຕ່າງໆໃນສັງຄົມ, ເປັນຕົ້ນຢາເສບຕິດ, ຂີ້ລັກງັດແງະ, ລວມໄປເຖິງພື້ນຖານໂຄງລ່າງ, ຖະໜົນຫົນທາງ ແລະ ສະພາບເສດຖະກິດປາກທ້ອງ ທີ່ຄ່າຄອງຊີບຍັງສູງຂຶ້ນ. ຊື່ສຸລຽນ ອາຍຸ 74 ປີ. ໂອ້ ພໍໃຈ ດີໃຈຫຼາຍ. ໄດ້ມາປ່ອນບັດເລືອກຕັ້ງຜູ້ແທນມື້ນີ້ ຮູ້ສຶກມີຄວາມດີໃຈ ແລະ ພາກພູມໃຈທີ່ມີສິດເລືອກຕັ້ງຜູ້ແທນ. ທີ່ວ່າໄດ້ມາປ່ອນບັດມື້ນີ້ ມີຄວາມຮູ້ສຶກພາກພູມໃຈໃນການຈັດຕັ້ງພັກລັດຂອງເຮົາ, ຮູ້ສຶກດີໃຈທີ່ໄດ້ໃຊ້ສິດຂອງຕົວເອງໃນນາມປະຊາຊົນຜູ້ໜຶ່ງ. ພວກເຮົາກະໃນນາມປະຊາຊົນບ້ານສີບຸນເຮືອງ ຂໍຮຽນເຊີນທຸກທ່ານທີ່ມີສິດເລືອກຕັ້ງ ໃຫ້ເຂົ້າມາໃຊ້ສິດຂອງພວກເຮົາຢ່າງເຕັມທີ່. ສສ ທີ່ຖືກການເລືອກຕັ້ງເຂົ້າໄປນະ ຂໍໃຫ້ເປັນກະບອກສຽງໃຫ້ພໍ່ແມ່ປະຊາຊົນເບິດທຸກພາກສ່ວນທົ່ວປະເທດ. ຂໍສະແດງຄວາມຍິນດີກັບຜູ້ທີ່ໄດ້ຮັບເລືອກຕັ້ງ. ສ່ວນຄະນະກຳມະການ ກໍຄືຄະນະຮັບຜິດຊອບເລືອກຕັ້ງຢູ່ເຂດບ້ານນີ້ໃຫ້ຮູ້ວ່າ ເພື່ອຮັບປະກັນໃຫ້ການດຳເນີນການປ່ອນບັດເປັນໄປຢ່າງມີລະບຽບຮຽບຮ້ອຍ ແລະ ປອດໄພ, ທາງບ້ານໄດ້ແບ່ງຄວາມຮັບຜິດຊອບອອກເປັນ 29 ໜ່ວຍ 10 ຈຸງານ ແລະ ໄດ້ກຳນົດເອົາສອງຈຸດເປັນບ່ອນເລືອກຕັ້ງ ເພື່ອອຳນວຍຄວາມສະດວກໃຫ້ແກ່ພໍ່ແມ່ປະຊາຊົນໃນການໃຊ້ສິດຂອງຕົນ. ຄືຈຸດທີໜຶ່ງ ແມ່ນຜູ້ມີສິດປ່ອນບັດເລືອກຕັ້ງ ຕັ້ງແຕ່ໜ່ວຍທີໜຶ່ງຫາໜ່ວຍທີ 14 ປ່ອນບັດຢູ່ຈຸດຫ້ອງການບ້ານສີບຸນເຮືອງ ແລະ ຈຸດທີສອງແມ່ນຜູ້ມີສິດປ່ອນບັດເລືອກຕັ້ງ ຕັ້ງແຕ່ໜ່ວຍທີ 15 ຫາໜ່ວຍທີ 30 ປ່ອນບັດຢູ່ວັດບ້ານສີບຸນເຮືອງ. ໂດຍລວມແລ້ວ ປະຊາຊົນອ້ອມຂ້າງເມືອງຈັນທະບູລີເຫັນວ່າມີຄວາມຕື່ນຕົວ ແລະ ພ້ອມກັນມາໃຊ້ສິດຂອງຕົວເອງຫຼາຍພໍສົມຄວນ, ເນື່ອງຈາກວ່າພວກເຮົາໄດ້ໂຄສະນາປະຊາສຳພັນເຖິງໜ່ວຍ 10 ຫຼັງຄາເຮືອນ, ກໍເຫັນວ່າປະຊາຊົນໄດ້ມາຕັ້ງແຕ່ ເຊົ້າ ເວລາເປີດຮີບບັດກໍເລີ່ມມາ, ບາງທ່ານກໍມາກ່ອນ. ອັນນີ້ມັນກໍສະແດງເຖິງຄວາມຮັບຜິດຊອບ ແລະ ຄວາມເຂົ້າໃຈເຖິງພໍ່ແມ່ປະຊາຊົນໃນບັດເລືອກຕັ້ງໃນຄັ້ງນີ້. ທ່ານຜູ້ຊົມ, ຄະນະຮັບຜິດຊອບເລືອກຕັ້ງຢູ່ເຂດບ້ານນີ້ ເພິ່ນໄດ້ເຮັດວຽກໜັກຄືກັບເຂດບ້ານອື່ນໆ ໃນການຫ້າງຫາກະກຽມສະຖານທີ່ໂຄສະນາປະຊາສຳພັນໃຫ້ປະຊາຊົນຮັບຮູ້ເຂົ້າໃຈຢ່າງເລິກເຊິ່ງກ່ຽວກັບບັດເລືອກຕັ້ງ, ໂດຍສະເພາະລາຍຊື່, ຊີວະປະຫວັດຫຍໍ້ຂອງຜູ້ສະໝັກຮັບເລືອກຕັ້ງ ແລະ ວິທີການລົງຄະແນນ. ທ່ານຜູ້ຊົມທີ່ເຄົາລົບ, ຄະນະຮັບຜິດຊອບເລືອກຕັ້ງຢູ່ເຂດບ້ານສີບຸນເຮືອງ ເພິ່ນໄດ້ອຳນວຍຄວາມສະດວກເປັນຢ່າງດີໃຫ້ແກ່ພໍ່ແມ່ປະຊາຊົນຜູ້ທີ່ມີສິດປ່ອນບັດເລືອກຕັ້ງ ເພື່ອໃຫ້ມາໃຊ້ສິດຂອງຕົນໄດ້ຢ່າງສະດວກ ແລະ ກໍປອດໄພ. ພວກເຮົາເຊື່ອໝັ້ນວ່າການເລືອກຕັ້ງຄັ້ງນີ້ຈະດຳເນີນໄປດ້ວຍດີ ແລະ ກໍໄດ້ຜົນສຳເລັດຕາມລະດັບຄາດໝາຍ. ຄູບັນດິດ ຕານວົງພັບ ຖ່າຍພາບ, ເອກະສັນ ທິບປະຈັກ ລາຍງານ.